ສະບາຍດີທຸກຄົນ ມາພົບກັບລາຍການບຸນພາເລາະເນາະ ມື້ນີ້ເນາະ ດຽວເຮົາຊິມາເລາະເປັນບ້ານບຸງນາດີເດີທຸກຄົນເນາະ ບ້ານບຸງນາດີ ເມືອງໄຊພູທອງ ແຂວງສະຫວັນນະເຂດ. ເຮົາກໍຊິເລາະຈາກອັນນີ້ເຂົ້າໄປເລີຍເນາະທຸກຄົນ ເຊິ່ງວ່າທາງໄປແມ່ນຂ້ອຍໄປທາງບ້ານຫາດເດີທຸກຄົນເດີເນາະ. ຫຼັງຈາກນັ້ນເຮົາກໍຊິແລ່ນເຂົ້າບ້ານເພິ່ນເລີຍທຸກຄົນເນາະ. ບ້ານເພິ່ນກໍເປັນບ້ານໃຫຍ່ອີກບ້ານໜຶ່ງເນາະທຸກຄົນເນາະ. ນີ້ ເສັ້ນທາງຫຼວງກໍຈະເປັນເສັ້ນທາງດຳເນາະທຸກຄົນ ແລ້ວຕາມແບບວ່າຊອຍ ຫຼືວ່າເສັ້ນທາງນ້ອຍຕ່າງໆ ກໍຈະເປັນແບບວ່າເພິ່ນເຮັດເປັນຄອນກຣີດເບິດແລ້ວເນາະ. ຫຼັງຈາກນັ້ນເຮົາກໍຊິພາເລາະໄປເລີຍ ເຊິ່ງທາງຫຼວງນີ້ ເພາະວ່າບ້ານເພິ່ນຈະເປັນໂຊນແບບລົງທາງແຄມຂອງເນາະທຸກຄົນ ຫຼືວ່າຈະເວົ້າວ່າເປັນບ້ານຊາຍທ່າ ບ້ານຊາຍຂອງກໍໄດ້ເນາະ. ເຮົາກໍຈະແລ່ນລົດອອກມາທາງນີ້ເລີຍເນາະ ນີ້ທຸກຄົນ ແລ່ນອອກມານີ້ກະຈະເປັນສຸດບ້ານເພິ່ນແຫຼະທຸກຄົນ ຫຼັງຈາກທີ່ວ່າຂ້າມຂົວໄປແລ້ວເນາະ ຂົວຫ້ວຍຊັນບໍ ຄືວ່າເປັນຈັ່ງຊີ້ແຫຼະເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິແລ່ນອອກມາ ແລ້ວເຮົາຈະພາຫຼົບກັບຄືນໄປເບິ່ງອີກເນາະທຸກຄົນເນາະ ທາງໃນບ້ານ. ເຊິ່ງຜູ້ຂັບລົດນະ ທີ່ຈິງຂ້ອຍກໍບອກໄດ້ວ່າໃຫ້ຂັບອັນໂງ່ເຂົ້າທາງວັດເດີ ແຕ່ວ່າເພິ່ນກໍຂັບກາຍມາເນາະ ກາຍມາທາງນີ້. ອັນນີ້ຈະເປັນຂົວເດີທຸກຄົນເນາະ ຂົວຫ້ວຍຊັນເນາະ. ຫຼັງຈາກນັ້ນເຮົາກໍຊິຂັບມາຮອດນີ້ເນາະ ເຊິ່ງບ້ານເພິ່ນຫັ້ນກະຊິມາສຸດຢູ່ນີ້ທຸກຄົນ. ຫຼັງຈາກນັ້ນກໍຊິມາເລາະເຂົ້າທາງເສັ້ນທາງວັດເນາະທຸກຄົນເນາະ. ຈະສັງເກດວ່າບ້ານເຮືອນປະຊາຊົນກໍຄືສະອາດສະອ້ານເນາະທຸກຄົນ ມີແຕ່ຫຼັງໃຫຍ່ໆເນາະ ແລ້ວເສັ້ນທາງຂອງເພິ່ນກໍໄດ້ມາດຕະຖານ ແລ້ວກະບ້ານເຮືອນສະອາດສະອ້ານທຸກຄົນ ບໍ່ຄ່ອຍມີຂີ້ເຫຍື້ອ ຫຼືວ່າອີ່ຫຍັງເນາະ. ເປັນບ້ານຕົວຢ່າງ ບ້ານຕົວແບບອີກບ້ານໜຶ່ງເນາະທຸກຄົນ. ສັງເກດເບິ່ງວ່າທາງໜ້າຫັ້ນຈະເປັນວັດເດີທຸກຄົນເດີ ຈະເປັນວັດ ແຕ່ວ່າຈະບໍ່ໄດ້ພາເຂົ້າວັດເນາະ. ຖ້າວ່າມີໃຜສົນໃຈຢາກເຫັນ ຫຼືວ່າອີ່ຫຍັງກະສາມາດຄອມເມັນມາໄດ້ເນາະທຸກຄົນ. ຖ້າຂ້ອຍມີເວລາ ຂ້ອຍຈະພາເຂົ້າໄປເບິ່ງເນາະ ມື້ໜ້າເນາະ. ເຊິ່ງມື້ນີ້ກໍຈະພາເລາະ ກໍບໍ່ເຖິງຂັ້ນວ່າທົ່ວບ້ານດອກທຸກຄົນ ກໍໂຊນໃດໂຊນໜຶ່ງເນາະ. ຫຼັງຈາກນັ້ນເຮົາກໍຈະເລາະອອກມາທາງນີ້ເລີຍທຸກຄົນເນາະ. ນີ້ເດ້ ເຮົາກໍຈະເລາະອອກມາທາງນີ້ເລີຍ ນີ້ເນາະ. ຈະສັງເກດວ່າບ້ານເພິ່ນສະອາດແຮງເນາະທຸກຄົນເນາະ ບໍ່ຄ່ອຍມີຂີ້ເຫຍື້ອເນາະ. ອັນນີ້ແມ່ນໂຮງຮຽນເດີທຸກຄົນ ໂຮງຮຽນປະຖົມສົມບູນເນາະ ບ້ານບຸງນາດີເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິໂງ່ອອກມາເສັ້ນທາງນີ້ເລີຍທຸກຄົນ ນີ້ເນາະ. ນີ້ສັງເກດເບິ່ງວ່າສະອາດແຮງທຸກຄົນເນາະ. ຫຼັງຈາກຊິໄປມາຫຼາຍບ້ານ ບ້ານນີ້ສະອາດແຮງ ບໍ່ຄ່ອຍເຫັນຂີ້ເຫຍື້ອ ຫຼືວ່າອີ່ຫຍັງເລີຍ ນີ້ເນາະທຸກຄົນ. ນີ້ ເຮົາກໍຊິເລາະອອກມາໂຊນນີ້ເລີຍນີ້.